ໂດຍສະບາຍດີທຸກຄົນ, ຍິນດີຕ້ອນຮັບສູ່ສູນພາສາເກົາຫຼີ SNK ຂອງພວກເຮົາ. ມື້ນີ້ເນາະທຸກຄົນ, ອາຈານຊິພາທຸກຄົນມາຮຽນຮູ້ໄວຍາກອນ ອີຄາ ເນາະທຸກຄົນ, ອີຄາ ໂຕນີ້. ເຊິ່ງເຮົາມາເບິ່ງໂຄງສ້າງນຳກັນກ່ອນເນາະທຸກຄົນ. ໂຄງສ້າງກໍຄືຄຳນາມ ຕາມດ້ວຍ ອີ ຫຼື ຄາ ແລະກໍຕາມດ້ວຍຄຳຄຸນນາມເນາະທຸກຄົນ. ໝາຍຄວາມວ່າທຸກຄົນ, ໄວຍາກອນ ອີຄາ ໂຕນີ້ນະ ໃຊ້ລະຫວ່າງຄຳນາມກັບຄຳຄຸນນາມເນາະທຸກຄົນ. ເຮົາມາເບິ່ງຕົວຢ່າງນຳກັນ ຫຼື ເຮົາມາເບິ່ງຕົວນີ້ກ່ອນເນາະ. ອີ ໃຊ້ກັບຄຳທີ່ມີຕົວສະກົດ, ຄາ ກໍຄືໃຊ້ກັບຄຳທີ່ບໍ່ມີຕົວສະກົດເນາະທຸກຄົນ. ໝາຍຄວາມວ່າຈັ່ງໃດທຸກຄົນ? ໝາຍຄວາມວ່າຄຳນາມມີຕົວສະກົດແມ່ນເຮົາໃຊ້ ອີ, ຄຳນາມທີ່ບໍ່ມີຕົວສະກົດເນາະ ເຮົາໃຊ້ ຄາ ເນາະທຸກຄົນ. ເຮົາມາເບິ່ງຕົວຢ່າງນຳກັນທຸກຄົນ. ອຶມຊິກ ອຶມຊິກ ກໍຄືອາຫານເນາະທຸກຄົນ, ອາຫານກໍຄືຄຳນາມເນາະ. ສະນັ້ນ ອາຫານມີຕົວສະກົດຢູ່ນີ້ເນາະທຸກຄົນ. ສະນັ້ນເຮົາໃຊ້ ອີ ເພາະວ່າ ອີ ໃຊ້ກັບຄຳທີ່ມີຕົວສະກົດເດ້ທຸກຄົນ. ສະນັ້ນ ອຶມຊິກີ ມາຊິດຕາ ມາຊິດຕາ ກໍຄືແຊບເນາະທຸກຄົນ. ອຶມຊິກ ກໍຄືອາຫານ. ປະໂຫຍກນີ້ແປວ່າອາຫານແຊບເນາະທຸກຄົນ. ເຮົາມາເບິ່ງຕົວຢ່າງຕົວທີສອງ ໄນຊິ ໄນຊິ ກໍຄືອາກາດເນາະທຸກຄົນ. ສະນັ້ນ ຊິ ຕົວນີ້ບໍ່ມີຕົວສະກົດເນາະທຸກຄົນ, ເຊິ່ງບໍ່ມີຕົວສະກົດແມ່ນເຮົາໃຊ້ ກາ ເນາະທຸກຄົນ. ໄນຊິກາ ໂຊຕາ ໄນຊິກາ ໂຊຕາ ໂຊຕາ ມີຄວາມໝາຍວ່າດີເນາະທຸກຄົນ. ໄນຊິ ກໍຄືອາກາດເນາະ, ອາກາດດີເນາະທຸກຄົນ, ອາກາດດີ, ອາຫານແຊບເນາະທຸກຄົນ. ຜູ້ໃດທີ່ວ່າຢາກໃຫ້ອາຈານມາສອນໄວຍາກອນຕົວໃດ ຄອມເມັນຢູ່ໃນໃຕ້ຄອມເມັນເນາະທຸກຄົນ, ອາຈານຈະມາສອນໃຫ້ທຸກຄົນໃນຄລິບຕໍ່ໄປ. ເຈີກັນຄລິບໜ້າທຸກຄົນ, ບາຍບາຍ.